ະບາຍດີທຸກຄົນ ສະບາຍດີ ມາພົບກັບຊ່ອງເມຍຝຣັ່ງໂຣມາເນຍອີກຄັ້ງເນາະ. ມື້ນີ້ເຮົາມາປ່ຽນກະຖາງໝາກນາວນຳກັນເນາະ ມາເບິ່ງນຳກັນເນາະ. ພໍດີມັນເປັນກະຖາງນ້ອຍເນາະ ກໍເລີຍມາປ່ຽນເປັນກະຖາງໄຊໃຫຍ່ຂຶ້ນເນາະ ເພື່ອວ່າເຮັດໃຫ້ຮາກມັນເດີນດີ ແລ້ວກະເຮັດໃຫ້ໜ່ວຍມັນໃຫຍ່ເນາະ ເພາະວ່າມັນກຳລັງເປັນໝາກເຕັມເລີຍ ກໍເລີຍມາປ່ຽນເນາະ. ເຮົາມາເບິ່ງນຳກັນເລີຍເນາະ. ມາພໍດີມືໄປຕ້ອງມັນເນາະ ຫຼົ່ນໜ່ວຍໜຶ່ງເລີຍ ຈະເອົາເບິ່ງ ຫຼົ່ນເລີຍ ໝາກນາວຫຼົ່ນ ເສຍດາຍເນາະ. ອັນນີ້ດິນກໍຈະບໍ່ມີຫຍັງຫຼາຍເນາະ ດິນກໍຈະມີປະມານແບບ ອີ່ຫຍັງວະ ດິນກໍຈະມີໃບຊຳສາ ກັບຂີ້ແກບ ແລ້ວກໍຂີ້ງົວ ຂີ້ໄກ່ເນາະ ໝັກປົນກັນ ດິນໜ້ອຍດຽວເນາະ ເຫຼືອນັ້ນກໍຈະເປັນໃບໄມ້ວັດຊະພືດ. ອັນນີ້ເຮົາຊິມາປູກ ຊິມາຍ້າຍກະຖາງ. ອັນນີ້ເຮົາກໍຈະມີດິນຮຽບຮ້ອຍແລ້ວເນາະ ອັນນີ້ດິນທີ່ວ່າ ອັນນີ້ເຮົາຊິມາຍ້າຍມັນເນາະ ລອງເບິ່ງເນາະ ຈະໄຫວບໍ່ເນຍ. ເຕີມພະລັງກ່ອນ. ໜ່ວຍນີ້ກຳລັງຊິຫຼົ່ນອີກລະ ເຮັດຫັກເຮັດຫຼົ່ນອີກລະ. ວ້າຍ ສອງໜ່ວຍເລີຍ. ຮຽບຮ້ອຍເນາະທຸກຄົນ ບໍ່ມີຫຍັງຍາກເນາະ. ອັນນີ້ໝາກນາວມັນຈະມັກດິນທີ່ວ່າລ້ວນຊຸຍ ແບບເຮັດໃຫ້ຮາກມັນເດີນໄດ້ດີເນາະ. ອັນນີ້ຈະບໍ່ມີຂີ້ດິນຫຼາຍເທົ່າໃດ ມີແຕ່ໝັກໃບໄມ້ ແລ້ວກະຈະມີຂີ້ໄກ່ຂີ້ງົວເນາະ ປະສົມກັນ ດິນໜ້ອຍດຽວ ເຫຼືອນັ້ນກໍຈະເປັນໃບໄມ້ກັບຂີ້ງົວຂີ້ໄກ່ເນາະ. ເຮົາກໍຊິມາສຽບອັນນີ້ໄວ້ ເພື່ອວ່າໃຫ້ຕົ້ນຂອງມັນໄດ້ຢືນຕົງແບບນີ້. ເອົາຫຍັງມາມັດໄວ້ເລີຍເນາະ ເອົາຫຍັງເນາະ ຫາອີ່ຫຍັງມາມັດກ່ອນ. ເອົານີ້ມາມັດເນາະ ບໍ່ມີເຊືອກ ເອົາເຊືອກອັນນີ້ມັດເລີຍ. ເອົາແບບນີ້ເລີຍ. ເຫັນບໍ່ທຸກຄົນ? ຈາກທີ່ເຮົາປ່ຽນກະຖາງຮຽບຮ້ອຍແລ້ວເນາະ ເຮົາຈະຍົກໄປໃສ່ແດດ. ເຫັນບໍ່ທຸກຄົນ? ບໍ່ໄດ້ມີຫຍັງຍາກເນາະ ຫຼັງຈາກທີ່ເຮົາປ່ຽນຮາກນາວຮຽບຮ້ອຍແລ້ວເນາະ ມັນກໍຈະໄດ້ປະມານນີ້ເນາະ ເປັນໝາກເຕັມເລີຍທຸກຄົນ ເປັນດອກເຕັມເລີຍ. ລະຜັກເຮົາປູກມື້ນີ້ເຮົາກາໄວ້. ນີ້ ອັນນີ້ກໍຈະເປັນຂະໜາດເຕັມເລີຍເນາະ ບໍ່ໄດ້ເບິ່ງ ບໍ່ໄດ້ດູແລມັນ. ອັນນີ້ກໍຈະເປັນໝາກສີດາເນາະ. ອັນນີ້ກໍຈະມີດິນ ກໍຈະມີແຕ່ປະເພດໃບໄມ້ເນາະ ໃບໄມ້ ແລ້ວກໍຂີ້ແກບ ຂີ້ງົວ. ນີ້ ດຽວກໍເປັນໜ່ວຍແລ້ວເນາະ. ອັນນີ້ເປັນໝາກສີດາຫົງເປົາຊື່. ນີ້ທຸກຄົນ ງາມບໍ່ທຸກຄົນ? ນີ້ ອັນນີ້ກໍຈະປູກໃສ່ກະຖາງເນາະ ແລ້ວຈະຍ້າຍກະຖາງ ອາທິດໜ້າຊື້ກະຖາງມາໃໝ່ ແລ້ວກໍຈະປ່ຽນກະຖາງແລ້ວເນາະ. ບໍ່ໄດ້ມີຫຍັງຍາກເນາະ ສຳລັບໝາກໄມ້ທີ່ວ່າທຸກຄົນມີພື້ນທີ່ຈຳກັດເນາະ ບໍ່ຈຳເປັນຕ້ອງມີສະຖານທີ່ກວ້າງໆເນາະ ເຮົາສາມາດປູກໃສ່ກະຖາງໄດ້ ບໍ່ເປັນຫຍັງ. ດຽວກໍອອກໝາກລະ ບໍ່ດົນເນາະ ບໍ່ດົນ. ອາທິດໜ້າກໍຊິຍ້າຍກະຖາງໃຫ້. ສ່ວນໝາກນາວຍ້າຍແລ້ວລະເນາະ. ຂອບໃຈເດີທຸກຄົນທີ່ເຂົ້າມາກົດໄລກົດແຊໃຫ້ເນາະ. ອັນນີ້ກໍເປັນຄັ້ງທຳອິດເນາະ ທີ່ເຮົາໄດ້ມາເຫັນໜ້າກັນ. ຂອບໃຈທຸກກຳລັງໃຈເລີຍເນາະ. ຂອບໃຈທຸກຄົນທີ່ເຂົ້າມາກົດໄລກົດແຊໃຫ້ເນາະ. ເຮົາຈະມາພົບກັນອີກຄັ້ງໜຶ່ງໃນຄລິບໜ້າເນາະ. ບາຍບາຍ.